ສະບາຍດີເດີ. ສະບາຍດີອາຈານ. ໂອເຄ ເຫັນເຂົ້າທຸກມີດຕິ້ງເລີຍເນາະ ທຸກມື້ ແລ້ວກໍຖາມຕະຫຼອດວ່າມີສອນບໍ່ ມີສອນບໍ່. ໂອເຄ ມັກເບິ່ງອ້າຍສອນ. ກໍຖືວ່າດີເນາະ ສຳລັບໃຜທີ່ມັກຮັກໃນການສຶກສາ ມັກຮັກໃນການຮຽນຮູ້ນີ້ ຕາວິເຊື່ອວ່າຈັກມື້ໜຶ່ງເນາະ ຕ້ອງແບບເປັນຄົນທີ່ແບບຕ້ອງທຳກຳໄລຈາກຕະຫຼາດໄດ້ ແລ້ວກໍຢູ່ລອດຈາກຕະຫຼາດໄດ້ແນ່ນອນ. ດຽວລໍແປັບໜຶ່ງເດີ ປະມານ 7 ໂມງ 5 ນາທີເດີ. ພິເສດກວ່ານັ້ນກໍຄືມັກເທັກນິກຂອງອ້າຍພ້ອມ. ໂອ້ ໂອເຄ ກະສຳລັບເທັກນິກຂອງຂ້ອຍເນາະ ຖາມວ່າ ຖ້າວ່າມັນຕອບໂຈດບໍ່ ມັນຕອບໂຈດສຳລັບໃຜທີ່ລໍຈັງຫວະໄດ້ເນາະ. ຄົນທີ່ໃຈຮ້ອນນີ້ບໍ່ແນະນຳໃຫ້ໃຊ້ເນາະ ສຳລັບເທັກນິກໂຕນີ້ເດີ. ຖ້າວ່າຢາກຈະໃຫ້ອັດຕາຊະນະທີ່ສູງ ຕ້ອງລໍຈັງຫວະເອົາ ທີ່ລໍຈຸດຊື້ຈຸດຂາຍທີ່ຂ້ອຍແນະນຳໄປ ຕາມຄລິບ ບໍ່ວ່າຈະໃນຢູທູບ ໃນຕິກຕັອກ ຂ້ອຍກໍແນະນຳໄປລະອຽດເນາະ ສຳລັບຈຸດຊື້ຈຸດຂາຍທີ່ເຮົາຄວນທີ່ຈະອອກອໍເດີ. ມາປະມານ 7 ໂມງ 5 ນາທີເດີ ຊ່ວງນີ້ກະໂອ້ລົມກັນກ່ອນໄດ້. ດຽວລໍທີມງານເຮົາເຂົ້າມາເພີ່ມກ່ອນເນາະ. ສ່ວນຫຼາຍເວລາທີ່ເປັນການທີ່ເປີດມີດຕິ້ງສອນ ຫຼືເປີດມີດຕິ້ງແປວ່າແນະນຳເທັກນິກ ສອນເທັກນິກການຫາເງິນ ການທຳກຳໄລຈາກຕະຫຼາດເນຍ ວິທີທີ່ຈະເຮັດໃຫ້ເຮົານັ້ນຢູ່ລອດ ສ່ວນຫຼາຍຄົນຈະບໍ່ຄ່ອຍເຂົ້າເນາະ. ຢາກເຂົ້າແຕ່ມີດຕິ້ງເທຣດ ມີດຕິ້ງແບບຫາເງິນຢ່າງດຽວ. ແນ່ນອນ ກ່ອນທີ່ເຮົາຈະຫາເງິນໄດ້ເນາະ ກ່ອນທີ່ເຮົາຈະທຳເງິນໄດ້ ກໍຄືເຮົາກໍຕ້ອງມີຄວາມຮູ້ກັບມັນແດ່ລະ ໃນລະດັບໜຶ່ງ ບໍ່ຫຼາຍກໍໜ້ອຍເນາະ ເຮົາຕ້ອງຮູ້ກັບມັນໃນລະດັບໜຶ່ງ. ບໍ່ແມ່ນເຮົາບໍ່ຮູ້ອີໂໜອີເໜ່ຫຍັງເລີຍ ແລ້ວເຮົາຢາກຈະທຳເງິນ ຢາກຈະສ້າງເງິນກັບມັນໄດ້ນີ້ ຍາກສຸດ. ປະມານ 7 ໂມງ 5 ນາທີ ຮອນດ້າ 7 ໂມງ 5 ນາທີ. ມື້ນີ້ກໍຖືວ່າຕະຫຼາດງາມເນາະ ສັງເກດເບິ່ງແຕ່ລະມີດຕິ້ງທີ່ເທຣດເນາະ ກໍຖືວ່າບວກເປັນສ່ວນຫຼາຍ. ຂ້ອຍກໍມື້ນີ້ກໍເປີດເທຣດກະ 2 ໂມງກັບ 4 ໂມງ ກະຖືວ່າທຸກຮອບກະບວກເນາະ ແຕ່ວ່າໃນມື້ນີ້ ໃນຮອບແລງນີ້ຈະເປັນການພິເສດ ພິເສດແຕ່ບໍ່ໄດ້ເທຣດໂດຍຕົງ ຈະເນັ້ນອະທິບາຍໃຫ້ພ້ອມເນາະ. ຈະລໍ 7 ໂມງ 5 ນາທີ ກໍຢ້ານຍືດຍາວເນາະ ດຽວຈະເລີ່ມເລີຍເດີ. ສຳລັບການບໍລິຫານພອດ ຫຼື ບໍລິຫານຕົ້ນທຶນນີ້ ກ່ອນທີ່ເຮົາຈະບໍລິຫານໄດ້ເນາະ ເຮົາກໍຕ້ອງຮູ້ກ່ອນວ່າເຮົາມີຕົ້ນທຶນຢູ່ເທົ່າໃດ ຍອມຮັບຄວາມສ່ຽງໄດ້ເນາະ. ດຽວຕຸ້ຍຈະຍົກຕົວຢ່າງເດີ ສົມມຸດວ່າມີພອດຢູ່ 300 ເນາະ 300 ດອນ ດຽວຕຸ້ຍຈະເອົາພອດອອກມາ 300 ເດີ ພອດອອກມາ 300 ດອນ ກໍຄືຍົກຕົວຢ່າງວ່າມີພອດຢູ່ 300 ດອນ ແລ້ວເຮົາຈະເດີນເງິນ ແລ້ວເຮົາຈະບໍລິຫານພອດຂອງເຮົານີ້ຈັ່ງໃດ ໃຫ້ມັນເຊຟຕົ້ນທຶນ ແລ້ວກະຫຼຸດຜ່ອນຄວາມສ່ຽງລົງໄດ້ຫຼາຍທີ່ສຸດ. ກໍຄືເນາະ ຖ້າເຮົາມີພອດຢູ່ 300 ຫຼືວ່າມີພອດເທົ່າໃດກໍຕາມ ຄືຕຸ້ຍຢາກໃຫ້ທຸກຄົນໄປໄມ້ແລກເນາະ ໄປ 1% ຫາ 3% ຂອງຕົ້ນທຶນ. ໄປໄມ້ແລກຄືໄປ 1% ຫາ 3% ຂອງຕົ້ນທຶນນະ ໄປ 1 ເນາະ ຫາ 3% ຂອງຕົ້ນທຶນນະ. ຢາກແຈ້ງປານໃດເນາະ ໄປ 1 ຫາ 3% ຂອງຕົ້ນທຶນເທົ່ານັ້ນນະ. ຍົກຕົວຢ່າງມີພອດຢູ່ 300 ນີ້ 1% ນີ້ຖືກຢູ່ເທົ່າໃດ? 1% ນີ້ກໍຄື 3 ດອນ. ເປັນຫຍັງເຮົາຈຶ່ງແປວ່າຢາກໃຫ້ໄປ 1% ຫາ 3% ເນຍ? ເພາະວ່າເຮົາຈະໄດ້ມີໂອກາດໃນການທີ່ເຮົານັ້ນແກ້ໂຕເວລາທີ່ເຮົາພາດ. ຄືບາງຄົນເຫັນວ່າເຮົາມີງົບຫຼາຍແລ້ວເຮົາຢາກຈະໄປໄມ້ໃຫຍ່ເພື່ອໃຫ້ໄດ້ກຳໄລຫຼາຍ. ແມ່ນ ໄປໄມ້ໃຫຍ່ແລ້ວເວລາມັນໄດ້ ມັນຈະໄດ້ກຳໄລຫຼາຍ, ແຕ່ເວລາເຮົາພາດ ໂອກາດໃນການແກ້ໂຕຂອງເຮົາຈະເຫຼືອນ້ອຍເລີຍ. ສະນັ້ນເນາະ ມີງົບຢູ່ເທົ່າໃດກໍຕາມ ຕຸ້ຍຢາກໃຫ້ໄປໄມ້ແລກເນາະ, ທຸກຄົນຝຶກໄປກ່ອນເນາະ, ຝຶກໃນການບໍລິຫານເງິນ ໄມ້ແລກໄປ 1 ຫາ 3% ຂອງຕົ້ນທຶນ, 1 ຫາ 3% ຂອງຕົ້ນທຶນ ແລະ ເກັບກຳໄລຮອບລະ 10 ຫາ 15% ຂອງຕົ້ນທຶນ. ທຸກຄົນເທຣດເກັບກຳໄລແບບນີ້ໄປເລື້ອຍໆເນາະ. ຍົກຕົວຢ່າງ ຕຸ້ຍຈະມີງົບຢູ່ 300 ຕຸ້ຍຈະບໍລິຫານກໍຄືໄມ້ແລກຕຸ້ຍຈະໄປ 1% ຂອງຕົ້ນທຶນເດີ. ດຽວເບິ່ງເນາະ, ກ່ອນອື່ນເຮົາມາວາງແຜນການເດີນເງິນກ່ອນ. ກ່ອນອື່ນເນາະ ມາວາງແຜນການເດີນເງິນກ່ອນ ກໍຄືຖ້າວ່າໄມ້ແລກເນາະ ເຮົາໄປ 1%. ດຽວຕຸ້ຍຈະ ເລື່ອນຈໍລົງນະ ແລ້ວຈະຂຽນຢູ່ໃນຈຸດນີ້. ຕົ້ນທຶນ 300 ເນາະ ຕົ້ນທຶນ 300 ໄມ້ແລກກໍຄືຈະໄປ 1% 1% ຂອງ 300 ຖືກເທົ່າໃດ? 1% ຂອງ 300 ຖືກເທົ່າໃດ? ກໍຄື 3 ດອນແມ່ນບໍ່? ໄມ້ແລກກໍຄືໄປ 3 ໄປ 3 ຢາກຂຽນໃນແມັກໂດຍຍາກໜ້ອຍໜຶ່ງ. ໄມ້ທີສອງ ຖ້າເຮົາໄປ 3 ເນາະ ເຮົາຈະເພີ່ມຂຶ້ນໄປຈາກ 3 ເປັນ 6 ເຮົາຈະບໍລິຫານຄ່ອຍຄູນກັນຂຶ້ນໄປ. ຈາກ 3 ເປັນ 6 ຖ້າເຮົາໄປ 6 ແລ້ວພະ ເຮົາຈະຄູນຂຶ້ນໄປອີກ ໄປເປັນ 12 ໄປ 12 ກໍຄືເຮົາຈະຄ່ອຍຄູນເງິນຂຶ້ນໄປເລື້ອຍໆເນາະ. ໃນການຄູນເງິນນີ້ຂໍ້ດີຂອງມັນກໍຄື ເວລາທີ່ເຮົາຄູນໄປແລ້ວມັນວິນ ເຮົາຈະໄດ້ຕົ້ນທຶນແລ້ວກໍໄດ້ກຳໄລກັບຄືນມາ. 3 6 12 ໄປກໍຄື 25 ໄມ້ຕໍ່ໄປກໍຄື 25 ເປັນໄມ້ທີ 4 ໃນການຄູນເງິນຂອງເຮົາ. ເຊິ່ງເຮົາເດີນເງິນແບບນີ້ເນາະ ໂອກາດທີ່ຈະຄູນເງິນໄປໄດ້ຄື ຫົກເຈັດໄມ້ ຫົກຫາເຈັດໄມ້ໃນການແກ້ໂຕຂອງເຮົາ. ຖ້າຫາກວ່າເຮົາພາດຮອດຫົກໄມ້ ຫຼື ເຈັດໄມ້ຕິດກັນ ເຮົາກໍຕ້ອງໄປເບິ່ງທີ່ເທັກນິກຂອງເຮົາ ເທັກນິກຂອງເຮົາວ່າເຮົາໃຊ້ເທັກນິກໂຕໃດ ຈຶ່ງເຮັດໃຫ້ເຮົານັ້ນພາດຫຼາຍຂະໜາດນັ້ນ ເຮົາກໍຕ້ອງໄດ້ໄປຝຶກຕົວເອງຄືນໃໝ່. ສຳລັບຈຸດນີ້ ໃຫ້ຕຸ້ຍຈະວາງແຜນການເດີນເງິນກ່ອນ ແລ້ວກໍຈະມາເທຣດ. ເກັບກຳໄລຄື 10% ຂອງຕົ້ນທຶນຕໍ່ຮອບເນາະ. ຕຸ້ຍວ່າມີໂອກາດທີ່ຈະເປັນໄປໄດ້ຫຼາຍທີ່ສຸດ ຖ້າຫາກວ່າເຮົາເດີນເງິນແບບນີ້. ເຖິງແມ່ນວ່າມັນຈະໄດ້ນ້ອຍເນາະ ແຕ່ວ່າໃນໄລຍະຍາວ ເຮົາຈະມີກຳໄລ ມັນຈະໄດ້ສະສົມ ສະສົມໄປເລື້ອຍໆ 3 6 12 25 50 ທັງເບິດນີ້ ຖ້າວ່າເສຍຫ້າໄມ້ເນາະ ດຽວໄປຕໍ່ກ່ອນ ໄມ້ນີ້ເປັນໄມ້ທີຫົກ ສົມມຸດວ່າໄມ້ທີຫົກໄປທີ່ 100 ກັບ 20 ດອນ ດຽວຈະມາບວກເບິ່ງນະ ຖ້າວ່າພາດຫົກໄມ້ນີ້ ເຮົາຈະຂາດທຶນໄປເທົ່າໃດ ດ້ວຍຕົ້ນທຶນ 300 ດຽວມາເບິ່ງ. ຖ້າເຮົາເດີນເງິນແບບນີ້ ມີໂອກາດກໍຄືຫົກໄມ້ຫາເຈັດໄມ້ ດຽວມາຫັກລົບເບິ່ງເນາະ ດຽວມາຫັກລົບເບິ່ງ. ເຮົາວາງແຜນການເດີນເງິນແລ້ວ ເຮົາຕ້ອງຄິດໄລ່ເບິ່ງພ້ອມວ່າ ຖ້າເຮົາພາດຫົກໄມ້ນີ້ ຕົ້ນທຶນຂອງເຮົາມັນຈະເກີນບໍ່ ຫຼືເວລາເຮົາຄູນໄມ້ທີຫົກນີ້ ເຮົາຈະມີກຳໄລບໍ່? ເຮົາຕ້ອງມາບໍລິຫານເບິ່ງພ້ອມ ເຮົາຕ້ອງມາຄູນເບິ່ງພ້ອມເນາະ. ຍົກຕົວຢ່າງໄມ້ທີສາມ ໄມ້ທີແລກເຮົາໄປໜຶ່ງ ໜຶ່ງພາດໄປຫົກ ຫົກພາດໄປ 12 12 ພາດໄປຢູ່ທີ່ 25 25 ພາດໄປ 55 55 ພາດປຸບໄປ 120 ລວມທັງເບິດກໍຄື 221 ດອນ. ຖ້າວ່າພາດຫົກໄມ້ ເຮົາຈະເສຍຢູ່ 221 ດອນ 221 ດອນ. ແຕ່ບາດນີ້ເນາະ ເຮົາມາລອງມາເບິ່ງ ຖ້າປັບເງິນເບິ່ງ ຖ້າໄປຢູ່ທີ່ 120 ດອນ ມັນຈະເກີນ ເຫັນບໍ່? ມັນຈະເກີນຕົ້ນທຶນຂອງເຮົາ. ຖ້າເຮົາໄປຕົວນີ້ປຶບ ຖ້າເຮົາໄປໄມ້ທີຫົກໄປຢູ່ທີ່ 120 ເຮົາຈະໄດ້ມາທີ່ 200 ກັບ 34 ດອນ. ສະແດງວ່າເຮົາກຳໄລມາຢູ່ທີ່ປະມານ 13 ດອນ. ຖ້າເຮົາໄປ ເຮົາພາດມາຫ້າໄມ້ປຶບ ເຮົາໄປໄມ້ທີຫົກໄປ 120 ເຮົາກຳໄລມາຢູ່ທີ່ 10 ປາຍດອນ ເຫັນບໍ່? ສະນັ້ນໃນການຄູນເງິນ ຂໍ້ດີຂອງມັນກໍຄືເຮົາມີໂອກາດ ເຮົາຄູນເງິນໄປແລ້ວ ເວລາເຮົາວິນ ເຮົາຈະໄດ້ທັງຕົ້ນທຶນ ແລະ ກໍໄດ້ກຳໄລກັບຄືນມາ. ອັນນີ້ຄືຂໍ້ດີຂອງການຄູນເງິນ. ແຕ່ເວລາທີ່ເຮົາຄູນເງິນໄປຫຼາຍເນາະ ຕົ້ນທຶນຂອງເຮົາມັນຈະຫາຍລົງໄປໄວ ແລະ ຫາຍລົງໄປຫຼາຍຄືກັນ. ສະນັ້ນ ດຽວມາເບິ່ງເນາະ ຕຸ້ຍຈະໃຊ້ໃນການເດີນເງິນແບບນີ້ ໂດຍການເກັບກຳໄລກໍຄື 10% ຂອງຕົ້ນທຶນ ດ້ວຍຕົ້ນທຶນ 300 ເດ້ 10% ນີ້ຖືກເທົ່າໃດ? 30 ແມ່ນບໍ່? 30 ແຕ່ວ່າຕຸ້ຍຈະໄປໄມ້ແລກ ໄປ 1% ຂອງຕົ້ນທຶນເທົ່ານັ້ນ ເພື່ອເຊຟຕົ້ນທຶນຂອງເຮົາ ແລະ ເຮັດໃຫ້ເຮົານັ້ນມີໂອກາດໃນການແກ້ໂຕ ແກ້ໂຕໄດ້ຫຼາຍຂຶ້ນ. ຕຸ້ຍຈະໄປ 1% ຂອງຕົ້ນທຶນ. ນີ້ຄືການບໍລິຫານພອດ. ທຸກຄົນມີພອດເທົ່າໃດກໍຕາມ, ມີພອດ 100 ທຸກຄົນໄປໄມ້ແລກກໍໄປ 1 ດອນນະ, ໄປ 1% ຂອງຕົ້ນທຶນ ແລ້ວທຸກຄົນຄ່ອຍຄູນເງິນຂຶ້ນໄປເອົາ, ເກັບຮອບລະ 10% ຂອງຕົ້ນທຶນ. ຖ້າທຸກຄົນເກັບ 10% ຂອງຕົ້ນທຶນແລ້ວມັນຮູ້ສຶກວ່າມັນສູງເກີນໄປ, ທຸກຄົນກໍຫຼຸດຜ່ອນລົງມາ 7% ບໍ 5% ແລ້ວຖ້າທຸກຄົນວ່າ ເກັບ 10% ມັນສູງເກີນໄປ, ເກັບລົງມາ 7% 7% ຍັງເຫັນວ່າມັນສູງເກີນໄປ, ເກັບ 5% ຕໍ່ຮອບ. ແບບນີ້ມັນຈະເພີ່ມໂອກາດທີ່ເຮົານັ້ນຈະທຳກຳໄລຈາກຕະຫຼາດໄດ້ຫຼາຍຂຶ້ນ. ບາງຄົນເຂົ້າມາຢູ່ໃນຕະຫຼາດແລ້ວຍັງບໍ່ສາມາດເທຣດທຳກຳໄລຈາກຕະຫຼາດໄດ້ ກໍຄື ໜຶ່ງ ຢາກໄດ້ຫຼາຍເກີນໄປໃນຮອບດຽວ, ຫວັງແບບວ່າຢາກໃຫ້ໄດ້ກຳໄລ 50% ຫຼື 100% ຂອງຕົ້ນທຶນໃນຮອບດຽວ ມັນເປັນໄປໄດ້ຍາກນະ. ຍິ່ງການເທຣດ buy long term option ເນີ້ຍ ເປັນການທີ່ວ່າ option ເປັນທາງເລືອກ ມີຊື້ກັບຂາຍ ມີຂຶ້ນກັບລົງ ແມ່ນຢູ່ວ່າມັນມີໂອກາດທີ່ຈະໄປ 50-50 ໂອກາດທີ່ຈະໄດ້ ແລະ ໂອກາດທີ່ຈະເສຍນີ້ 50-50 ແຕ່ຖ້າວ່າເຮົາເຈີໃນຊ່ວງທີ່ຕະຫຼາດມັນຜັນຜວນ ຕະຫຼາດທີ່ເຮົາບໍ່ຖະໜັດ ແລະ ເຮົາຢາກໄດ້ກຳໄລຫຼາຍ ໂອກາດທີ່ເຮົາຈະເສຍ ບອກແລ້ວມີສູງເພີ່ມ ສູງແບບເທົ່າໂຕເລີຍນະ. ສະນັ້ນເນາະ ເທັກນິກໃນການເທຣດນີ້ ທຸກຄົນໃຊ້ເທັກນິກທີ່ທຸກຄົນຖະໜັດກໍໄດ້ ແຕ່ວ່າສຳຄັນຄືການບໍລິຫານເງິນຂອງເຮົາ. ໄປໄມ້ແລກກໍຄື ຢາກໃຫ້ເລີ່ມຕົ້ນ 1% ຂອງຕົ້ນທຶນໄປກ່ອນ. ດຽວຕຸ້ຍຈະໄປເລີຍ ໄມ້ນີ້ຕຸ້ຍຈະຕາມໄປທີ່ຝັ່ງຂາຍ. ໄມ້ແລກຂອງຕຸ້ຍຕາມໄປທີ່ຝັ່ງຂາຍໃນກຣາຟຂອງທອງຄຳເດີ້ ໃນກຣາຟຂອງທອງຄຳ. ເຊິ່ງສາເຫດທີ່ຂາຍເນາະ ຕຸ້ຍກະອີງຕາມທີ່ຕະຫຼາດນີ້ມັນມີການຜັກດັນລາຄາ ຫຼື ແຮງຂາຍນີ້ມັນລົງມາ. ທຸກຄົນສັງເກດເບິ່ງທີ່ຜ່ານມາເນາະ ແຮງຂາຍມັນກະລົງມາຄ່ອນຂ້າງຈະຫຼາຍໃນບໍລິເວນນີ້ ລົງມາເນີ້ຍ ຫົກແທ່ງ ເຈັດແທ່ງ ແລ້ວມັນພັກໂຕຂຽວໜຶ່ງແທ່ງ ກໍເລີຍວ່າຕາມຂາຍລົງມາ ກໍເລີຍວ່າຕາມຂາຍລົງມາໃນອໍເດີນີ້. ຖ້າຫາກວ່າໄມ້ແລກທີ່ຕຸ້ຍໄປສາມພາດ ເຫັນບໍ່? ໄມ້ຕໍ່ໄປຕຸ້ຍກໍຈະໄປຫົກ ເຫັນບໍ່? ຖ້າໄມ້ແລກຕຸ້ຍໄປສາມພາດ ໄມ້ຕໍ່ໄປຕຸ້ຍຈະປັບເງິນເປັນຫົກ ເປັນຫົກ ເຮົາຈະຄູນເງິນຂຶ້ນໄປ ຄູນເພື່ອໃຫ້ໄດ້ຕົ້ນທຶນທີ່ເຮົາເສຍໄປກ່ອນໜ້ານີ້ກັບຄືນມາ ແລະ ໃຫ້ໄດ້ກຳໄລພ້ອມ. ທຸກຄົນຍິນສຽງຊັດເຈນບໍ່? ບໍ່ແນ່ໃຈຈັ່ງໃດ. ອໍເດີນີ້ຕາມໄປທີ່ຝັ່ງຊື້ເລີຍ ແຮງຊື້ຜັກດັນລາຄາຂຶ້ນໄປ ມາຕາມຊື້ຂຶ້ນໄປເລີຍ. ຖ້າເຮົາບໍ່ພາດຫົກໄມ້ຕິດຕໍ່ກັນ ເຮົາທຳກຳໄລຈາກການເທຣດໄດ້ແນ່ນອນ ດ້ວຍງົບ 300. ແຕ່ທຸກຄົນບໍ່ຕ້ອງໃຈຮ້ອນເນາະ ບໍ່ແມ່ນວ່າເຮົາພາດໄປສາມສີ່ໄມ້ຕິດ ແລ້ວເວລາເຮົາວິນໄມ້ທີຫ້າຄູນເງິນໄປ ແບບນີ້ໄປເລື້ອຍໆ ແລ້ວເຫັນວ່າທຸກຄົນເຫັນວ່າອັດຕາຊະນະ ຫຼືວ່າວິນເຣດມັນຈະຕ່ຳກວ່າ ແລ້ວຕ້ອງວິນໃນໄມ້ທີຫ້າ ຫຼືໄມ້ທີຫົກແບບນີ້ ທຸກຄົນລະໃຈຮ້ອນ ອອລອິນເລີຍ. ອັນນີ້ນີ້ບັນຫາຫຼາຍໆຄົນທີ່ມັກເປັນຄືກັນ ເວລາທີ່ເສຍຫຼາຍໄມ້ເນາະ ວິນໄມ້ທີ່ຄູນເງິນເສຍຫຼາຍໄມ້ ວິນໄມ້ທີ່ຄູນເງິນແລ້ວ ຢາກໄດ້ໄວ ແລ້ວໄປໄມ້ໃຫຍ່ ນອກແຜນການເດີນເງິນຂອງເຮົາ. ແບບນີ້ກະ ຖ້າເຮົານອກແຜນໄມ້ໜຶ່ງ ໄມ້ທີສອງ ມັນຈະປ່ຽນໄປເລີຍ. ສະນັ້ນພະຍາຍາມຢູ່ໃນແຜນ ໄມ້ກີ້ນີ້ວິນໄດ້ ແຕ່ວ່ານິດ ເງິນບໍ່ຂຶ້ນເນາະ ເງິນມັນບໍ່ຂຶ້ນ. ດຽວຣີເຟຣຊກ່ອນ. ເຮົາໄດ້ກຳໄລມາແລ້ວແມ່ນບໍ່? ອໍເດີນີ້ກໍໄປທີ່ສາມຄືເກົ່າ ຕາມຊື້ອີກຮອບນີ້ ຕາມຊື້ອີກ ຕາມແນວໂນ້ມຂອງຕະຫຼາດ ຜັກດັນລາຄາຂຶ້ນໄປ. ຖ້າເຮົາເທຣດແບບນີ້ ເຮົາບໍລິຫານເງິນໄປກະ ຖ້າເຮົາເຂົ້າຕະຫຼາດບໍ່ໄດ້ອີ່ຫຼີ ໄດ້ເສຍ ໄດ້ເສຍ ແຕ່ບໍ່ພາດຫົກໄມ້ ບາງເທື່ອກໍອາດຈະໃຊ້ເວລາໃນການເທຣດ 20 ນາທີ ຫຼື 30 ນາທີ ຈຶ່ງຈະໄດ້ 30 ດອນ. ຖ້າວ່າຕະຫຼາດມັນງາມ ວິນເຣດຂອງເຮົາ ອັດຕາຊະນະຂອງເຮົາມັນຫຼາຍ ເຮົາເຂົ້າຕະຫຼາດໄດ້ ບາງເທື່ອອາດຈະໃຊ້ເວລາໃນການເທຣດ 10 ນາທີ ຫຼື 15 ນາທີ ໃນການເທຣດ ມັນຂຶ້ນກັບຄວາມຜັນຜວນຂອງຕະຫຼາດໃນຂະນະນັ້ນພ້ອມ. ເຫັນບໍ່? ວິນມາແລ້ວ ເຮົາກໍໄດ້ກຳໄລມາແລ້ວ. ເປົ້າໝາຍຄື 10% ຂອງຕົ້ນທຶນ 10% ນີ້ຄື 30 ດອນ 30 ດອນ. ໄປກັນຕໍ່ເນາະ ປັບເງິນກໍຄືເລີ່ມຕົ້ນທີ່ສາມ ເຮົາວິນ ເຮົາຈະກັບມາເລີ່ມຕົ້ນທີ່ສາມ. ສ່ວນເທັກນິກການເທຣດເນາະ ທຸກຄົນຖະໜັດແບບໃດກະໃຊ້ຕາມທຸກຄົນໄດ້ ທີ່ທຸກຄົນຖະໜັດເນາະ. ອໍເດີນີ້ຕາມຊື້ອີກເທື່ອໜຶ່ງ ແຕ່ວ່າບໍ່ຢາກໃຫ້ປະ ບໍ່ຢາກໃຫ້ເບິ່ງຂ້າມ ກໍຄືໃນເລື່ອງຂອງການບໍລິຫານເງິນນີ້ລະ ເພາະວ່າເຖິງຫຼາຍໆຄົນອາດຈະ ໃຜກະເປັນຫຍັງຄືວ່າແນະນຳແຕ່ການບໍລິຫານເງິນ ການບໍລິຫານເງິນ. ຖ້າເຮົາເດີນເງິນບໍ່ເປັນ ງົບຫຼາຍສ່ຳໃດເຮົາກໍຂາດທຶນ. ຍິ່ງເຮົາວິນຫຼາຍ ຍິ່ງເຮົາເພີ່ມເງິນໄປໄມ້ໃຫຍ່ເລື້ອຍໆ ຖ້າເຮົາພາດນີ້ ບອກເລີຍ ທີ່ຜ່ານມາເຮົາວິນມາຫຼາຍໄມ້ກໍຕາມ ເຮົາພາດໄມ້ດຽວຄືຈົບ ເຮົາຈະຂາດທຶນເລີຍ. ສະນັ້ນທຸກຄົນຕ້ອງໃຫ້ຄວາມສຳຄັນໃນຈຸດນີ້. ໂອເຄ ໄມ້ນີ້ພາດ ພາດກັບໄປທີ່ຫົກ ໄປທີ່ 6 ດອນ ອາດຈະຄູນເງິນແບບນີ້ໄປເລື້ອຍໆ. ໂອເຄ ຖ້າວ່າແທ່ງໂຕນີ້ດັນລາຄາລົງມານີ້ຈະຕາມຂາຍເລີຍເດີ້. ເທັກນິກນີ້ ຮອບນີ້ຂ້ອຍຈະບໍ່ໄດ້ໂຟກັສຫຼາຍເດີ້. ໂອເຄ ຂາຍເລີຍຈັງຫວະນີ້ ໄປທີ່ 6 ດອນ ໄປທີ່ 6 ດອນ. ຖ້າທຸກຄົນເກັບແບບນີ້ໄປເລື້ອຍໆເນາະ ທຸກຄົນເກັບຮອບລະ 10% ດ້ວຍຕົ້ນທຶນ 300 10% ທຸກຄົນເຂົ້າຕະຫຼາດສາມຮອບຕໍ່ມື້ນີ້ ທຸກຄົນກໍໄດ້ກຳໄລແລ້ວ 90 ດອນ 90 ດອນເດືອນໜຶ່ງ ມື້ໜຶ່ງກະ 2 ລ້ານແລ້ວ ຖ້າວ່າຕີເປັນກີບ ເຫັນບໍ່? ແຕ່ວ່າທີ່ນີ້ຄືທຸກຄົນຕ້ອງມີວິໄນ ແລະກະເວລາທີ່ຕະຫຼາດມັນຜັນຜວນຫຼາຍ ເຖິງແມ່ນຕົ້ນທຶນທຸກຄົນຫຼາຍ ກະບໍ່ຄວນທີ່ຈະເທຣດໃນຊ່ວງນັ້ນ ເພາະໂອກາດທີ່ຈະພາດນີ້ມີຫຼາຍເດີ້ ໃນຊ່ວງທີ່ຈັງຫວະທີ່ມັນຜັນຜວນ 1 ວິ 2 ວິສຸດທ້າຍນີ້ ໂອກາດທີ່ຈະເສຍນີ້ມັນມີຫຼາຍ. ສະນັ້ນເຮົາຕ້ອງເບິ່ງຈັງຫວະໃນການເຂົ້າຕະຫຼາດພ້ອມ. ມາ ອໍເດີກີ້ນີ້ໄປ 6 ພະແມ່ນບໍ່? ອໍເດີຈະໄປທີ 12 ຈະໄປທີ 12. ໂອເຄ ອໍເດີນີ້ຕາມຂາຍອີກຮອບໜຶ່ງ ອໍເດີນີ້ຕາມຂາຍອີກຮອບໜຶ່ງເນາະ. ສຳລັບແຜນການເດີນເງິນເນາະ ຈະຢູ່ໃນນີ້ເລີຍ 3 6 12 ແລ້ວກະ 25 ແລ້ວກະ 55 ແລ້ວກະ 120 ຫົກໄມ້. ຖ້າຜ່ານຫົກໄມ້ນີ້ກະ ໂອ້ ສະແດງວ່າເທັກນິກທີ່ເຮົາໃຊ້ໃນມື້ນີ້ມັນອາດຈະບໍ່ຕອບໂຈດ ຫຼືໃນຊ່ວງທີ່ເຮົາເທຣດນີ້ມັນບໍ່ຕອບໂຈດ. ເທັກນິກເນາະ ມັນອາດຈະໃຊ້ບໍ່ໄດ້ຜົນຕະຫຼອດເວລາຈ້າ ມັນມີຊ່ວງຈັງຫວະຂອງມັນ ຊ່ວງທີ່ມັນໄດ້ຜົນ ແລ້ວກະຊ່ວງທີ່ມັນບໍ່ໄດ້ຜົນ. ໂອເຄ 12 ຜ່ານ ເຮົາໄດ້ໄປ 25 ໄປ 25 ຈະຄ່ອຍໆຄູນເງິນຂຶ້ນໄປ. ເມື່ອໃຜທີ່ຈະເດີນແບບ 3 7 15 ແບບນັ້ນກໍໄດ້ ກໍໄດ້ຫົກໄມ້ຄືກັນ ກໍໄດ້ຫົກໄມ້ຄືກັນ. ຕະຫຼາດເຮົາສັງເກດນີ້ເລີ່ມຈະສະຫຼັບກັບແທ່ງທຽນລໍຖ້າເນາະ ເລີ່ມສະຫຼັບກັບແທ່ງທຽນລໍຖ້າລະ. ໄມ້ນີ້ຈະຕາມໄປທີ່ຝັ່ງຊື້ ໄມ້ນີ້ຈະຕາມໄປທີ່ຝັ່ງຊື້. ເບິ່ງວ່າມັນຈະສະຫຼັບຄືທີ່ຜ່ານມາບໍ່? ເພາະທີ່ຜ່ານມານີ້ ສັງເກດເບິ່ງພຶດຕິກຳຂອງຕະຫຼາດກໍຄືສະຫຼັບມາໜຶ່ງໄມ້ ສອງ ແລະ ສາມໄມ້ເນາະ ໃນຊ່ວງຈັງຫວະນີ້ ສະຫຼັບມາສາມໄມ້. ດຽວມາເບິ່ງກັນວ່າມັນຈະຂຶ້ນໄປສະຫຼັບໄດ້ບໍ່? ຂຶ້ນໄປສະຫຼັບບໍ່ໄດ້ກະສະເຕັບ ຫຼືວ່າແຜນສອງ ກະຄືການຄູນເງິນ. ເອົ້າ ທອງຄຳມື້ນີ້ອາດຈະຍາກພຸ້ນດະ. ເທັກນິກຂອງເຮົາອາດຈະບໍ່ຕອບໂຈດສຳລັບໃນມື້ນີ້. ດຽວເຮົາໄປ 12 ໄປ 25 ຜ່ານແລ້ວແມ່ນບໍ່? ເຫຼືອຢູ່ສາມໄມ້ ເຫຼືອຢູ່ສອງໄມ້ເດີ້ໃນການແກ້ໂຕ. ອໍເດີນີ້ໄປທີ່ 55 ອໍເດີນີ້ໄປທີ່ 55. ອໍເດີນີ້ດຽວຈະຜ່ານໄປກ່ອນນະ ເພາະວ່າຕະຫຼາດມັນຈະເປັນຈັ່ງໃດນີ້ເຮົາຍັງບໍ່ແນ່ໃຈ ເພາະມັນເລີ່ມຈະແບບສະຫຼັບແດ່ບໍ່ສະຫຼັບແດ່ ໃນໂຊນນີ້ມັນເລີ່ມຈະຫຼິ້ນໄຊເວແລ້ວ ດຽວຈະເບິ່ງຕະຫຼາດໄປກ່ອນນະ. ການເທຣດກໍບໍ່ໄດ້ໝາຍຄວາມວ່າເວລາທີ່ເຮົາພາດ ເຮົາຕ້ອງນຳອອກໃຫ້ໄດ້ທຸກໄມ້ທຸກໄມ້ ບໍ່ ເຮົາຕ້ອງເບິ່ງຕະຫຼາດໄປກ່ອນ. ເວລາທີ່ເຮົາເຂົ້າຕະຫຼາດແລ້ວມັນພາດຫຼາຍ ເຮົາກໍເບິ່ງຕະຫຼາດໄປກ່ອນ. ໂອເຄ ອໍເດີນີ້ບໍ່ໄດ້ອອກໄປເນາະ ເຮົາຕາມຂາຍມາ ຕາມຂາຍແດ່ຊື້ແດ່ ພາດໄປ. ອໍເດີນີ້ໄປແລ້ວກໍໄປ 55 ເນາະ ກ່ອນໜ້ານີ້ໄປທີ່ 25 ອໍເດີນີ້ຈະຄູນເປັນ 55. ມາເບິ່ງກັນ. ໂອເຄ ຕາມຊື້ເລີຍເດີ້ ໄມ້ນີ້ຊື້ເດີ້ ຊື້ ຊື້ ອ້າວ ຂຶ້ນໄປຂຽວຊ້ຳ. ເປັນຫຍັງຈຶ່ງວ່າຕາມຊື້ຂຶ້ນໄປໃນຈຸດນີ້? ມາເບິ່ງເນາະ ຕຸ້ຍສັງເກດເບິ່ງມັນມາໃກ້ກັບຖານໃນບໍລິເວນນີ້ ກໍເລີຍວ່າຕາມຊື້ຂຶ້ນໄປ. ແລະອີກຢ່າງເນາະ ທີ່ຕຸ້ຍຕາມຊື້ກໍຄິດວ່າໃນແທ່ງຕົວນີ້ມັນຈະເປັນແທ່ງທຽນສີແດງຊີ້ນະ ແລ້ວຄິດວ່າມັນຈະສະຫຼັບອີກເທື່ອໜຶ່ງ ແຕ່ມັນຂຶ້ນໄປເປັນຂຽວໃນຊ່ວງທ້າຍ. ມາລຸ້ນນຳກັນເນາະວ່າມັນຈະຜັກດັນລາຄາຂຶ້ນໄປໄດ້ບໍ່ໃນຈຸດນີ້. ເອົາ ໂອເຄ ງາມໆ ຕຶບ ໂອເຄ ບໍ່ ເຮົາຄູນເງິນໄປແລ້ວ ວິນ ບໍ່ຕ້ອງໃຈຮ້ອນທີ່ຈະໄປໄມ້ໃຫຍ່ ເຖິງແມ່ນເຮົາພາດມາສາມໄມ້ທີ່ຜ່ານມາກໍຕາມ ວິນໃນໄມ້ທີສີ່ ເຮົາບໍ່ຕ້ອງໃຈຮ້ອນທີ່ວ່າ ຂ້ອຍຢາກໄດ້ໃຫ້ມັນກຳໄລໃຫ້ມັນໄວໆນະ ເພື່ອຢາກຈະໄດ້ພັກໄວໆ ໄປເລີຍ. ເຮົາຈາກຄູນເງິນທີ່ຈາກເດີນເງິນສາມໄປຫົກແບບນີ້ ແນ່ນອນເຮົາໄປຫົກແລ້ວ ເຮົາຈະໄດ້ປ່ຽນແຜນການເດີນເງິນໃໝ່. ເຮົາຈະໄປສາມຄືເກົ່າ ອໍເດີນີ້ຊື້. ຖ້າເຮົາບໍ່ເດີນເງິນຕາມແຜນ ເຮົາໄປຫົກ ແນ່ນອນການຄູນເງິນຂອງເຮົາອາດຈາກທີ່ຈະເຄີຍໄດ້ຫົກໄມ້ ກໍອາດຈະໄດ້ແຕ່ຫ້າໄມ້ ອາດຈະໄດ້ແຕ່ຫ້າໄມ້. ສະນັ້ນພະຍາຍາມທີ່ຈະ ຕາມແຜນຂອງເຮົາໄດ້ ຫຼືເສຍ ຫຼືວ່າເຮົາພາດຫຼາຍສ່ຳໃດກໍຕາມ ແຕ່ບໍ່ພາດເກີນງົບທີ່ເຮົາເອົາມານີ້ ເດີນຕາມແຜນຂອງເຮົາເລື້ອຍໆເນາະ. ຖ້າເຮົາ ຈັ່ງໃດເຮົາກໍຮູ້ຢູ່ແລ້ວວ່າ ຖ້າບໍ່ພາດເກີນແຜນທີ່ເຮົາວາງໄວ້ ຫຼືງົບທີ່ເຮົາວາງໄວ້ໃນການເດີນເງິນ ເຮົາກໍມີກຳໄລ ເຮົາກໍມີກຳໄລ. ສະນັ້ນເຮົາຊິໃຈຮ້ອນໄປເຮັດຫຍັງ? ຖ້າຫາກວ່າເຮົາໃຈຮ້ອນ ເຮົາຄຸມຕົວເອງບໍ່ໄດ້ນີ້ ເມື່ອນັ້ນລະ ຂ້ອຍບອກເລີຍວ່າທຸກຄົນຈະຂາດທຶນ. ສະບາຍດີທຸກຄົນທີ່ເຂົ້າມາໃໝ່ເດີ້. ສະນັ້ນທຸກຄົນ ຖ້າວ່າທຸກຄົນໃຈຮ້ອນແລ້ວ ທຸກຄົນຕ້ອງ ມັນຂາດທຶນ ທຸກຄົນກໍຕ້ອງໄດ້ມີການປັບປ່ຽນ ມີການປັບປຸງ. ຄືຫຼາຍຄົນເນາະ ທີ່ວ່າງົບນ້ອຍແລ້ວ ໄດ້ໄປກຳໄລຫຼາຍແລ້ວ ບໍ່ຢາກຖອນ ບໍ່ຢາກເຊົາ ຢາກຈະໄດ້ເລື້ອຍໆ ເອົາໄດ້ຕາມຊື້ອີກດາ. ແລ້ວເວລາທີ່ເສຍແລ້ວຄິດວ່າ ເຮົາຈະນຳທຶນຄືນ ແລະ ຢາກຈະນຳຕະຫຼາດໃຫ້ໄດ້ ທັງທີ່ໂຕນັ້ນມັນເປັນກຳໄລທີ່ເຮົານັ້ນເທຣດປັ່ນມາ ເສຍໄປເລັກໆນ້ອຍໆ ແຕ່ທຸກຄົນກໍໃຊ້ອາລົມກັບມັນ ໃຊ້ອາລົມໃນການເທຣດ ຢາກຈະນຳຢ່າງດຽວ ຢາກຈະເອົາຄືນຢ່າງດຽວ. ຖ້າທຸກຄົນໃຊ້ອາລົມໃນການເທຣດ ທຸກຄົນສັງເກດຕົວເອງໂລດ ເມື່ອໃດທຸກຄົນໃຊ້ອາລົມໃນການເທຣດນະ ບໍ່ວ່າແຕ່ການວິເຄາະດອກ ການເດີນເງິນຂອງທຸກຄົນນີ້ມັນຈະບໍ່ເປັນຕາມແຜນທີ່ທຸກຄົນນັ້ນວາງໄວ້ນະ. ທຸກຄົນວາງໄວ້ຈັ່ງໃດ ແລກໆປະຕິບັດໄດ້ ຫຼັງຈາກທີ່ທຸກຄົນຄຸມຕົວເອງບໍ່ໄດ້ແລ້ວ ຄຸມອາລົມບໍ່ໄດ້ແລ້ວ ເມື່ອນັ້ນແຜນການເດີນເງິນຂອງມັນກໍຈະແຕກເລີຍ ຈາກທີ່ເຄີຍວາງມາແບບເປັນລະບຽບຮຽບຮ້ອຍແລ້ວ ກັບແຕກໄປຄົນລະທິດຄົນລະທາງເລີຍ ເດີນເງິນແບບສະເປະສະປະໄປເລີຍມັນນະ. ມາ ດຽວກີ້ນີ້ສາມພາດບໍ່ ອໍເດີນີ້ໄປຫົກເດີ້ ມັນຍັງບໍ່ວິດສະຫຼັບຢູ່ຕາມຂາຍເດີ້ ມັນຍັງບໍ່ໄປບໍ່ມາ ຍັງຫຼິ້ນສະຫຼັບຢູ່. ອໍເດີນີ້ ເອົາເບິ່ງກັນ ມັນຈະສະຫຼັບອີກໄດ້ບໍ່? ສັງເກດທີ່ຜ່ານມານີ້ມັນຫຼິ້ນສະຫຼັບຫຼາຍເດີ້ ຄ່ານີ້ມາ ຄ່າຈັງຫວະທີ່ເຮົານັ້ນເລີ່ມອອກອໍເດີມານີ້ ຫຼິ້ນສະຫຼັບຫຼາຍໃໝ່ຈ້ະ. ເພາະຫຍັງ? ສັງເກດເບິ່ງຕາມສີ ມັນສະຫຼັບມາສາມໄມ້ ຕາມສີໜຶ່ງໄມ້ ແລ້ວກະສະຫຼັບໄປສາມສີ່ໄມ້ ແລ້ວກະຕາມສີໜຶ່ງໄມ້. ຕາມທີ່ຂ້ອຍສັງເກດເບິ່ງພຶດຕິກຳຂອງຕະຫຼາດ ເວລາທີ່ທຸກຄົນເທຣດໄປ ທຸກຄົນກໍໝັ່ນເບິ່ງພຶດຕິກຳຂອງຕະຫຼາດ ພຶດຕິກຳຂອງແທ່ງທຽນໄປພ້ອມເນາະ ວ່າມັນເຄີຍເກີດແບບໃດ ມັນເຄີຍເກີດແບບໃດ ເຮົາກະເບິ່ງ ແລ້ວກະອີງຕາມປັດໄຈຂອງຕະຫຼາດ ວ່າຄູນເງິນໄປແລ້ວຫົກ ເວັ້ນຈະກັບມາເດີນທີສາມ. ໂອເຄ ໄມ້ນີ້ຊື້ ເອົ້າ ຂຶ້ນຂຽວຊ້ຳນະ ຄິດວ່າຈະຕາມສະຫຼັບ ແຕ່ວ່າຊື້ ກົດຊື້ປຶບ ມັນດີດຂຶ້ນໄປ. ໂອເຄ ມາ ບໍ່ເປັນຫຍັງ ຕະຫຼາດມັນເປັນແບບນີ້ ເຮົາກະຄວບຄຸມອີ່ຫຍັງບໍ່ໄດ້ເນາະ ແຕ່ທີ່ຍັງຄວບຄຸມໄດ້ກໍຄືເງິນຂອງເຮົານັ້ນເອງ. ເຮົາສາມາດຄວບຄຸມໄດ້ວ່າເຮົາຈະໄປເທົ່າໃດ. ຢ່າລືມເນາະ ກ່ອນທີ່ຈະກົດອໍເດີທຸກຄັ້ງ ທຸກຄົນຕ້ອງມາປັບເງິນໃຫ້ດີໆ. ເບິດເວລາແລ້ວປຶບເນາະ ຮູ້ວ່າໄດ້ຫຼືເສຍແລ້ວ ຖ້າວ່າໄດ້ ເຮົາປັບເງິນມາທີ່ເດີນເງິນປົກກະຕິ ເສຍ ເຮົາປັບເງິນທີ່ຄູນເງິນໄວ້ເລີຍ. ເພາະຖ້າເຮົາລືມ ເຮົາຟ້າວ ເຮົາບໍ່ໄດ້ປັບເງິນໄວ້ນີ້ ຈາກທີ່ເຮົາຈະໄປສາມ ເຮົາໄປ 10 ປຶບ ໄປ 10 ແລ້ວເວລາທີ່ມັນເສຍມາ ແຜນການເດີນເງິນຂອງເຮົາມັນຈະເລີ່ມໄປທາງໃໝ່ແລ້ວ. ສະນັ້ນ ໃນຈຸດນີ້ກໍເປັນຈຸດທີ່ສຳຄັນເດີ້. ວິນແລ້ວ ເຮົາຈະໄປສາມຄືເກົ່າເດີ້. ໄດ້ມາແລ້ວເດ້ 20 ດອນ ເກືອບຮອດ 10 ເປີເຊັນແລ້ວເດ້. ໄປຕໍ່ ຍັງອີກ 10 ດອນ ຍັງອີກ 10 ດອນ. ອໍເດີນີ້ຊື້ອີກຮອບໜຶ່ງເດີ້. ອໍເດີນີ້ຊື້ອີກຮອບໜຶ່ງ ນີ້ ຂຶ້ນໄປອີກລະ. ມາ ລຸ້ນເດີເນາະ. ຖາມວ່າຕຸ້ຍເທຣດໄປຫຼາຍບໍ່? ກໍຫຼາຍໄມ້ຢູ່ເນາະ ກໍຫຼາຍໄມ້ຢູ່. ຕຸ້ຍເລີ່ມເທຣດຕັ້ງແຕ່ນີ້ເນາະ 7 ໂມງ 11 ນາທີເດີ້. ດຽວເບິ່ງກັນວ່າຈະໃຊ້ເວລາໃນການເທຣດຈັກນາທີໃນການເກັບກຳໄລ 10 ເປີເຊັນຂອງຕົ້ນທຶນ ດ້ວຍງົບ 300 ຕໍ່ຮອບ. ຕົວຢ້ຳວ່າຕໍ່ຮອບ. ຖ້າວ່າມື້ໃດທີ່ຄົນເຂົ້າຕະຫຼາດຫຼາຍຮອບ ເຂົ້າສີ່ຮອບ ເກັບ 10 ເປີເຊັນຂອງຕົ້ນທຶນ ທຸກຄົນກໍໄດ້ 120 ເຂົ້າຫ້າຮອບ ທຸກຄົນກໍໄດ້ 150. ແຕ່ວ່າໃນການເຂົ້າຕະຫຼາດແຕ່ລະຮອບ ທຸກຄົນຕ້ອງສັງເກດເບິ່ງຈຸດທີ່ທຸກຄົນເຂົ້າພ້ອມ ວ່າເປັນຕະຫຼາດທີ່ທຸກຄົນຖະໜັດຫຼືບໍ່. ບໍ່ແມ່ນວ່າຕະຫຼາດແບບໃດກໍທຸກຄົນກໍຈະເທຣດຢ່າງດຽວນີ້ ບໍ່ເອົາໄດ໋. ໂອເຄ ໄມ້ນີ້ປັບເງິນໄດ້ ໄປທີ່ຝັ່ງຊື້ຢູ່ເນາະ ມັກໄປທີ່ຝັ່ງຊື້ຢູ່ໃນຈຸດນີ້. ເທັກນິກ ບໍ່ວ່າຖ້າຄົນບໍ່ຮູ້ວິທີການເທຣດນະ ຄົນເທຣດຕາມຕົວຊີ້ວັດກໍໄດ້. ຕົວຊີ້ວັດມັນເປັນທາງໃດຫຼາຍກວ່າ ທຸກຄົນຕາມທາງນັ້ນໄປ. ຍົກຕົວຢ່າງ ຕົວຊີ້ວັດມັນບອກວ່າຊື້ຫຼາຍ ເຮົາກໍໄປທີ່ຝັ່ງຊື້. ຍົກຕົວຢ່າງ ມັນບອກໄປທີ່ຝັ່ງຂາຍຫຼາຍ ເຮົາກໍໄປທີ່ຝັ່ງຂາຍ. ແຕ່ກ່ອນທີ່ເຮົາຈະນຳໃຊ້ຕົວຊີ້ວັດຕົວນີ້ນະ ເຮົາຕ້ອງສັງເກດເບິ່ງຈັກ 4 ຫຼື 5 ນາທີກ່ອນວ່າໃນຂະນະນັ້ນມັນໃຊ້ໄດ້ຜົນບໍ່ ມັນໄປຕາມຕົວຊີ້ວັດຂອງມັນບໍ່. ຖ້າຫາກວ່າມັນໄປຕາມ ຫຼືມັນໄດ້ຜົນ ຫຼືວ່າມັນພາດບໍ່ເກີນສອງ ຫຼື ສາມໄມ້ທີ່ເຮົາສັງເກດມາ ເຮົາຈຶ່ງຄ່ອຍໃຊ້. ບໍ່ແມ່ນເຮົາບໍ່ໄດ້ສັງເກດເລີຍ ເຮົາບໍ່ໄດ້ເບິ່ງເລີຍ ແລ້ວເຮົາຊິປັບໃຊ້ເທັກນິກຕົວນັ້ນ ວິທີການນັ້ນເລີຍ ມັນສ່ຽງຫຼາຍເກີນໄປ. ສະນັ້ນ ກ່ອນທີ່ເຮົາຈະໃຊ້ເທັກນິກຕົວໃດ ຫຼືວິທີການຕົວໃດ ເຮົາຕ້ອງສັງເກດເບິ່ງກ່ອນ. ກີ້ນີ້ 3,000 ບໍ່ ອໍເດີນີ້ໄປທີ່ຫົກ ເຮົາຈະເດີນເງິນວົນໄປວົນມາແບບນີ້ເລື້ອຍໆ. ອໍເດີນີ້ຊື້ອີກຮອບໜຶ່ງ ເຮົາຈະເດີນເງິນວົນໄປວົນມາແບບນີ້ເລື້ອຍໆ ເລື້ອຍໆ ບໍ່ພາດເກີນຫົກໄມ້ນີ້ມີກຳໄລພຸ້ນເນາະ. ບາງຄົນນີ້ ຂ້ອຍມີງົບ 300 ຂ້ອຍຈະໄປໄມ້ລະ 50 ໄມ້ລະ 60 ຫຼືໄມ້ລະ 100 ເລີຍກໍໄດ້. ເວລາວິນມາມັນຈະໄດ້ກຳໄລຫຼາຍ ໄດ້ກຳໄລໄວ. ແມ່ນເນາະ ໄດ້ກຳໄລໄວ ກຳໄລຫຼາຍ ຕຸ້ຍບໍ່ຖຽງ. ແຕ່ເວລາພາດມາ ທຸກຄົນເກືອບວ່າຈະບໍ່ມີໂອກາດໃນການແກ້ໂຕເລີຍ. ສະນັ້ນທຸກຄົນກໍເລືອກເອົາ ຢາກໄດ້ກຳໄລໄວ ແຕ່ວ່າເຮົາພາດມາ ເຮົາບໍ່ມີໂອກາດແກ້ໂຕ ຫຼືຄ່ອຍໆເກັບກຳໄລໄປເທື່ອລະໜ້ອຍ ເວລາພາດມາເຮົາຍັງມີໂອກາດໃຫ້ຕົວເອງໄດ້ແກ້ໂຕ. ໂອເຄ ພາດໄປຫົກ ສາມ ຫົກ ພາດ ອໍເດີນີ້ໄປທີ່ 12 ໄປທີ່ 12. ໂອເຄ ຕະຫຼາດນີ້ເລີ່ມຫຼຸດລົງມາແລ້ວ ເລີ່ມຫຼຸດຖານນະຄັບ ຕົວນີ້ລົງມາລະ. ໂອເຄ ອໍເດີນີ້ຕຸ້ຍຈະໄປທີ່ຝັ່ງຂາຍເດີ ຕະຫຼາດເລີ່ມຫຼຸດຖານລົງມາລະ ຫຼຸດຖານຕົວທີ່ວາງໄວ້ນີ້ເນາະ ໃນຈຸດນີ້ກໍຖືວ່າຫຼຸດລົງມາແລ້ວ. ອໍເດີນີ້ຕາມຂາຍລົງມາອີກຮອບໜຶ່ງ. ເຊິ່ງເບິ່ງຖານຕໍ່ໄປເນາະ ວິທີການເບິ່ງຖານກໍຄືສັງເກດເບິ່ງຈາກຈຸດກັບໂຕຂອງມັນ ຫຼືວ່າຈຸດທີ່ກຣາຟມັນມີການຜັກດັນລາຄາ. ຖານແນວຮັບກໍຄືກຣາຟມັນມີການກັບໂຕ ກໍຄືຍົກຕົວຢ່າງເນາະ ໃນຈຸດນີ້ກຣາຟມັນເຄື່ອນທີ່ລົງມາແລ້ວ ມັນມີການກັບໂຕຂຶ້ນໄປ ຫຼືຜັກດັນລາຄາຂຶ້ນໄປ. ໃນຈຸດນີ້ເຮົາກໍຕີວ່າເປັນຖານແນວຮັບໄດ້ເລີຍ. ອໍເດີກີ້ນີ້ວິນບໍ່? ເນັດສັນຍານມັນບໍ່ຂຶ້ນເນາະ ເງິນມັນບໍ່ຂຶ້ນ. ໂອເຄ ຂຶ້ນມາແລ້ວເນາະ ເຮົາໄດ້ກຳໄລມາແລ້ວ 25 ດອນ ຍັງອີກ 5 ດອນເທົ່ານັ້ນຈະໄດ້ຕາມເປົ້າ ຈະໄດ້ຕາມເປົ້າກໍຄື 10% ຂອງຕົ້ນທຶນ ງ່າຍໆ. ໂອເຄ ໄມ້ນີ້ບໍ່ຫຍັງຫຼາຍ ຕາມຂາຍອີກຮອບໜຶ່ງ ຕາມຂາຍອີກຮອບໜຶ່ງ. ເພາະວ່າຫຍັງຈຶ່ງຕາມຂາຍ? ເຊິ່ງຖ້າເຮົາສັງເກດເບິ່ງຈາກຖານທີ່ຕຸ້ຍຕີເນາະ ຖາມວ່າມັນຈຳຫຼືບໍ່ ມັນກໍບໍ່ທັນຈຳຊັດເຈນ ບໍ່ທັນຈຳຊັດເຈນ. ສະນັ້ນເນາະ ຕຸ້ຍວ່າມັນກໍຍັງມີໂອກາດທີ່ຈະລົງມາຕໍ່ຢູ່ ລົງມາຕໍ່ຢູ່ ກໍເລີຍວ່າຕາມທີ່ຝັ່ງຂາຍ. ໂອ້ ເທຫຼາຍເລີຍທອງຄຳ ປາດ ເທຍາວເລີຍ. ໂອ້ ຫຼຸດຖານຮັບຊ້ຳບາດນີ້. ໂອເຄ ຖ້າໄມ້ນີ້ວິນ ຈະໄປອີກໄມ້ໜຶ່ງກໍຈະໄດ້ຕາມເປົ້າ ຈະໄປອີກໄມ້ໜຶ່ງກໍໄດ້ຕາມເປົ້າ. ປາດ ທອງຄຳຄືເທໜັກແທ້. ປາດ ໄມ້ນີ້ຄືວ່າຍາວແທ້. ປາດ ເທໜັກແທ້ໄມ້ທອງຄຳ. ໂອເຄ ວິນແລ້ວ ຍັງເຫຼືອໄມ້ດຽວເທົ່ານັ້ນ ເຮົາກໍໄດ້ຕາມເປົ້າ ເຫັນບໍ່? ໃຈເຢັນໆໃນການເທຣດ ພະຍາຍາມຄຸມຕົວເອງໃຫ້ໄດ້ເນາະ. ຖ້າເຮົາຄຸມຕົວເອງບໍ່ໄດ້ນີ້ ຍາກທີ່ເຮົາຈະຄຸມເງິນໃນກະເປົາຂອງເຮົາໄດ້. ໂອເຄ ອໍເດີນີ້ຕາມໄປທີ່ຝັ່ງຂາຍອີກເດີ. ອໍເດີນີ້ຂາຍເດີ ໄປ 3 ດອນຄືເກົ່າ. ຖ້າເຮົາມີການບໍລິຫານເງິນ ການເງິນທີ່ດີ ເທັກນິກເນາະ ມັນກໍບໍ່ໄດ້ຊີຣຽສຫຼາຍ ໃນການນຳໃຊ້ເທັກນິກມັນກໍບໍ່ໄດ້ຊີຣຽສຫຼາຍ. ເຮົາໃຊ້ຕົວໃດກໍໄດ້ ເພາະວ່າຫຍັງ? ເພາະວ່າເຮົາມີໂອກາດທີ່ຈະແກ້ໂຕໄດ້ຄ່ອນຂ້າງວ່າຈະຫຼາຍໄມ້ ຄ່ອນຂ້າງຈະຫຼາຍໄມ້. ແຕ່ຕົວຢ້ຳອີກເນາະ ເຖິງແມ່ນເຮົາມີໂອກາດແກ້ໂຕຫຼາຍໄມ້ ກໍຄືຢ່າເທຣດໃນຊ່ວງທີ່ຕະຫຼາດມັນດີດ 1 ວິເດີ. ຢ່າເທຣດໃນຊ່ວງທີ່ຕະຫຼາດມັນດີດ 1 ວິ ແບບ 1 ວິ ແລ້ວມັນດີດປ່ຽນທິດທາງ 1 ວິແລ້ວມັນດີດປ່ຽນທິດທາງແບບນີ້ນະ ອັນນີ້ບໍ່ແນະນຳໃຫ້ເທຣດ. ຖ້າວ່າຈະເທຣດໃນກຣາຟທີ່ມັນດີດແບບນັ້ນນີ້ ໄປເທຣດໃນ TRX ນີ້ມີໂອກາດທີ່ຈະວິນຫຼາຍກວ່າ ທຸກຄົນເທຣດສວນສີທຽນຢ່າງດຽວໃນກຣາຟຂອງ TRX. ທຸກຄົນກົດໃນຊ່ວງ 1 ວິນີ້ ມັນຍັງແນ່ນອນກວ່າ. ໂອເຄ ໄມ້ນີ້ມັນລົງມາບໍ່ໄດ້ລະ ຕາມໄປທີ່ຝັ່ງຊື້ເດີ ມັນລົງມາຕາມໃນຈຸດນີ້ລະ ລົງມາບໍ່ໄດ້ ຕາມຊື້ເດີ. ເບິ່ງບໍ່ ໃນຈຸດນີ້ວ່າມັນຈະດັນລາຄາຂຶ້ນໄປໄດ້ບໍ່? ທ່ງຕົວນີ້ລົງມາຍາວເນາະ ລົງມາຍາວແລ້ວມີການທີ່ຜັກດັນລາຄາຂຶ້ນໄປຢູ່. ໃນຈຸດນີ້ກໍອາດຈະມີນັກລົງທຶນທີ່ຕັ້ງລາຄາຊື້ໄວ້ຢູ່ໃນຈຸດນີ້ ໃນບໍລິເວນນີ້ 4,160 ດອນນະ ມາລົງມາຕາມຈຸດນີ້ແລ້ວກໍເດ້ງຂຶ້ນໄປບໍ່. ສະນັ້ນ ຈຸດນີ້ເປັນຈຸດທີ່ນັກລົງທຶນນັ້ນຕ້ອງການທີ່ຈະຊື້ເພື່ອເກັງກຳໄລນັ້ນເອງ. ໂອເຄ ໜ້າຈະໄດ້ຕາມເປົ້າ. ບໍ່ເດ້ງ. ໂອເຄ ໄດ້ມາແລ້ວ 31 ດອນ ກໍຄື ທຽບກໍຄື 10 ເປີເຊັນຂອງຕົ້ນທຶນ ເຫັນບໍ່? ມັນກໍບໍ່ໄດ້ຍາກເນາະ ຂໍພຽງແຕ່ວ່າທຸກຄົນມີແຜນການບໍລິຫານເງິນທີ່ຊັດເຈນ ແລະ ບໍ່ຕ້ອງໃຈຮ້ອນເນາະ. ສຳລັບໃຜທີ່ຍັງເປັນມືໃໝ່ເນາະ ຕຸ້ຍຢາກໃຫ້ເດີນເງິນກໍຄື 1 ເປີເຊັນຂອງຕົ້ນທຶນໄປກ່ອນເນາະ ໄມ້ແລກເດີ ບໍ່ແມ່ນວ່າເຮົາຈະເດີນ 1 ເປີເຊັນໄປເລື້ອຍໆ ເຮົາຈະເດີນສະເໝີໄປເລື້ອຍ ບໍ່. ໄມ້ແລກໄປ 1 ເປີເຊັນຂອງຕົ້ນທຶນ ເພື່ອໃນການຄູນເງິນຂຶ້ນໄປ ໃນການຄູນເງິນ ໃນການມາຕິງເກລຂຶ້ນໄປເລື້ອຍໆເນາະ. ເພາະວ່າບາງຄົນນີ້ມີງົບເປັນພັນ ແຕ່ເປັນຫຍັງບໍ່ສາມາດທຳກຳໄລຈາກຕະຫຼາດໄດ້ ຍ້ອນວ່າໃຈຮ້ອນ ຢາກໄດ້ກຳໄລຫຼາຍ ໄປໄມ້ໃຫຍ່ເທື່ອດຽວ ຫວັງວ່າເຮົາຢາກຈະເທຣດແລ້ວໄດ້ກຳໄລໄວໆ ແບບນີ້ນີ້ ກໍເລີຍເຮັດໃຫ້ເວລາທີ່ເຮົາພາດໄປ ເຮົາບໍ່ມີໂອກາດໃນການແກ້ໂຕ ບໍ່ມີໂອກາດໃນການທີ່ຈະຄູນເງິນເລີຍ. ສະນັ້ນເນາະ ຈຸດນີ້ກໍເປັນຈຸດທີ່ສຳຄັນ. ໂອເຄ ສຳລັບມື້ນີ້ກໍຈະປະມານນີ້ໄດ໋. ສຳລັບວິທີໃນການບໍລິຫານພອດ ໃນການປັ້ນພອດຂອງເຮົາ ພອດຂອງເຮົາຈະໃຫຍ່ ຫຼື ຈະນ້ອຍເນາະ ໃຊ້ຫຼັກການໃນການດຽວກັນ ໃນການບໍລິຫານເງິນ ໃນການຄູນເງິນໄດ້. ໂອເຄ ທຸກຄົນມີຕົວໃດຢາກຈະຖາມບໍ່? ມີຕົວໃດຢາກຈະຖາມບໍ່ເນາະ ຫຼືວ່າຢາກຈະຂ້ອງໃຈຕົວໃດ ຢາກຈະແລກປ່ຽນກະຖາມໄດ້ເນາະ. ຕົວໃດທີ່ຂ້ອຍໃຫ້ຄຳຕອບທຸກຄົນບໍ່ໄດ້ ດຽວຈະມາຫາຂໍ້ມູນມາໃໝ່ ແລ້ວກໍຈະມາໃຫ້ຄຳຕອບທຸກຄົນ. ເພາະຂ້ອຍກໍບໍ່ໄດ້ໝາຍຄວາມວ່າຂ້ອຍຈະຮູ້ທຸກຢ່າງໃນເລື່ອງຂອງການເທຣດ ຂ້ອຍກໍຫຼາຍຢ່າງທີ່ບໍ່ຮູ້. ໂອເຄ ຖ້າບໍ່ມີແລ້ວເນາະ ສຳລັບມີດຕິງນີ້ກໍຈະປະມານນີ້. ທຸກຄົນລອງໄປຝຶກບັນຊີເດໂມກໍໄດ້ເນາະ ໄປຝຶກເທຣດບັນຊີເດໂມເບິ່ງໄດ້ໃນການບໍລິຫານເງິນ. ໂອເຄ ຂອບໃຈ ມາພາເທຣດທຸກມື້ເດີ. ໂອ້ ພາເທຣດທຸກມື້ເດີວ່າຊັ້ນ ເທຣດນຳຊະບໍ? ແມ່ນແຫຼະ ເທຣດນຳ ມີກຳໄລຢູ່. ຂອບໃຈເດີອາຈານ. ໂອເຄ ຢາກໃຫ້ອາຈານມາເທຣດທຸກມື້ຫັ້ນລະ ພໍດີແທ້ນະ. ໂອເຄເນາະ ຂ້ອຍກະພະຍາຍາມຈະຂຶ້ນທຸກມື້ ຖ້າວ່າບໍ່ຄາວຽກ ຂ້ອຍຈະຂຶ້ນທຸກມື້ ແລ້ວກະການສອນນີ້ກະຈະພະຍາຍາມຂຶ້ນທຸກມື້ເນາະ. ແຕ່ລະຫົວຂໍ້ ແຕ່ລະມື້ໃນການສອນ ຂ້ອຍຈະແຈ້ງລົງໄປໃນກຸ່ມໃນທີມງານເນາະ. ວັນຈັນຫາວັນອາທິດ ຫົວຂໍ້ມັນຈະບໍ່ຊ້ຳກັນ ຈະເປັນກົນລະຍຸດຕ່າງໆ ທີ່ຈະເຮັດໃຫ້ເຮົານັ້ນເອົາຕົວລອດໃນການເທຣດ. ໂອເຄ ບາຍບາຍ.